ໜ່ວຍພັກຮາກຖານ ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ ໄດ້ຈັດກອງປະຊຸມໃຫຍ່ສະມາຊິກພັກຄັ້ງທີ 4 ຂຶ້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ເມສາ 2025 ໂດຍການເປັນປະທານຂອງສະຫາຍ ນະລົງລິດ ນໍລະສິງ ເລຂາໜ່ວຍພັກຮາກຖານ ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ, ໂດຍການເຂົ້າຮ່ວມຂອງສະຫາຍ ໄພວີ ສີບົວລິພາ ເລຂາຄະນະບໍລິຫານງານພັກກະຊວງຍຸຕິທຳ, ມີຜູ້ແທນສົມບູນທັງໝົດ ພ້ອມທັງແຂກຖືກເຊີນເຂົ້າຮ່ວມ. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 4 ໄດ້ຄົ້ນຄວ້າຢ່າງພາວະວິໄສ ແລະ ພິຈາລະນາຮັບຮອງເອົາບົດລາຍງານການເມືອງຂອງໜ່ວຍພັກຮາກຖານ ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ, ເຊິ່ງປະກອບດ້ວຍການຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 3 ຂອງໜ່ວຍພັກຮາກຖານ ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ ເປັນຕົ້ນ ການນຳພາຊີ້ນຳວຽກງານສຶກສາອົບຮົມ, ນຳພາການເມືອງແນວຄິດສະມາຊິກພັກ ແລະ ພະນັກງານລັດຖະກອນພາຍໃນກົມ, ການນຳພາຊີ້ນຳວຽກງານວິຊາສະເພາະ, ວຽກງານກໍ່ສ້າງພັກພະນັກງານ, ວຽກງານນຳພາຄຸ້ມຄອງພະນັກງານ ແລະ ວຽກງານນຳພາອົງການຈັດຕັ້ງມະຫາຊົນ. ກອງປະຊຸມໄດ້ປະກອບຄຳເຫັນ ແລະ ເປັນເອກະພາບຕໍ່ກັບລາຍງານການເມືອງກ່ຽວກັບການຕີລາຄາດ້ານອ່ອນຂໍ້ຄົງຄ້າງຈຳນວນໜຶ່ງ ທີ່ຈະຕ້ອງສືບຕໍ່ປັບປຸງແກ້ໄຂ ເປັນຕົ້ນ ການສຶກສາອົບຮົມການເມືອງແນວຄິດຍັງມີລັກສະນະລວມ ແລະ ບໍ່ຕໍ່ເນື່ອງ ແລະ ເລິກເຊິ່ງ, ມີຈຸດສຸມ ແລະ ເປົ້າໝາຍເທົ່າທີ່ຄວນ, ການດຳເນີນຊີວິດຂອງໜ່ວຍພັກ ເຖິງວ່າໄດ້ເຮັດເປັນປົກກະຕິ, ແຕ່ເນື້ອໃນບາງດ້ານບໍ່ໜັກແໜ້ນ, ລະບອບຕິຊົມຕົນເອງ, ຕິຊົມເຊິ່ງກັນແລະກັນຍັງບໍ່ທັນແຂງແຮງ, ຈົ່ງຈຽມກັນ ແລະ ບໍ່ຍັງມີລັກສະນະລວມ, ພາໃຫ້ແກ້ໄຂໄດ້ຊ້າ ແລະ ການຫັນປ່ຽນກໍບໍ່ແຂງແຮງດ້ວຍຈິດໃຈບຸກທະລຸຢ່າງແທ້ຈິງ. ກອງປະຊຸມໃຫຍ່ສະມາຊິກພັກໄດ້ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຮາກຖານ ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ ສະໄໝທີ 3 ເຊິ່ງໄດ້ຕີລາຄາຄວາມພະຍາຍາມຂອງຄະນະໜ່ວຍພັກ ໃນການນຳພາສະມາຊິກພະນັກງານຈັດຕັ້ງປະຕິບັດໜ້າທີ່ການເມືອງຮອບດ້ານ, ສາມາດຍາດໄດ້ຜົນງານຫຼາຍດ້ານ ເປັນຕົ້ນແມ່ນ ໄດ້ເອົາໃຈໃສ່ນຳພາສະມາຊິກພັກພະນັກງານພາຍໃນໜ່ວຍພັກເຂົ້າຮ່ວມຄົ້ນຄວ້າ ເຊື່ອມຊຶມກຳແໜ້ນບັນດາມະຕິຄຳສັ່ງ, ຄຳແນະນຳຂອງພັກ, ກົດໝາຍຂອງລັດ ແລະ ເອກະສານສຳຄັນອື່ນໆ. ພ້ອມກັນນັ້ນກໍໄດ້ຕີລາຄາຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດຂອງຄະນະໜ່ວຍພັກ, ຄວາມໄວ້ວາງໃຈຂອງສະມາຊິກພັກຕໍ່ການນຳພາຂອງຄະນະໜ່ວຍພັກ, ບຸກຄົນພາຍໃນຄະນະໜ່ວຍພັກ ແລະ ຕີລາຄາແບບແຜນວິທີນຳພາ, ວິທີເຮັດວຽກຂອງຄະນະໜ່ວຍພັກ, ເຊິ່ງເຫັນໄດ້ວ່າໃນຊຸມປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະໜ່ວຍພັກ, ຄວາມເປັນແບບຢ່າງເປັນເຈົ້າການ ແລະ ຄວາມບຸກບືນຂອງຖັນແຖວສະມາຊິກພັກ, ພະນັກງານທຸກສະຫາຍ ອັນໄດ້ເຮັດໃຫ້ການເຄື່ອນໄຫວປະຕິບັດພາລະບົດບາດ ແລະ ໜ້າທີ່ຂອງກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ ສືບຕໍ່ໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ, ມີຫຼາຍດ້ານໄດ້ຮັບການປັບປຸງ, ມີບາດກ້າວຫັນປ່ຽນ, ຜົນສຳເລັດມີລັກສະນະໜັກແໜ້ນບົນພື້ນຖານ ແລະ ມີຫຼາຍດ້ານທີ່ພົ້ນເດັ່ນ. ພ້ອມກັນນັ້ນ, ກອງປະຊຸມຍັງໄດ້ປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່, ເຊິ່ງມີຜູ້ລົງສະໝັກເລືອກຕັ້ງຫ້າສະຫາຍ ແລະ ເລືອກໄດ້ສາມສະຫາຍ. ກອງປະຊຸມຄັ້ງນີ້ໄດ້ເລືອກຕັ້ງເອົາສະຫາຍ ແສງເພັດ ຫຼ່ຽມພະຈັນ ເປັນເລຂາໜ່ວຍພັກ, ສະຫາຍ ໄຊຍະສັກ ແກ້ວມະນີວົງ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ນາງ ລົດຈະນາ ເຂັມທອງ ເປັນກຳມະການໜ່ວຍພັກ ຜູ້ກວດກາໜ່ວຍພັກ. ພ້ອມນັ້ນ, ກອງປະຊຸມຍັງໄດ້ເລືອກເອົາຜູ້ແທນສົມບູນ ແລະ ສຳຮອງ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງຍຸຕິທຳ 10 ສະຫາຍ, ແທນສົມບູນເກົ້າສະຫາຍ, ຍິງສີ່ສະຫາຍ ແລະ ຜູ້ແທນສຳຮອງໜຶ່ງສະຫາຍ. ຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກສະຫາຍ ໄພວີ ສີບົວລິພາ ຕື່ມອີກ.